ມັນມາແລ້ວກູເອົາ ກໍຍັງໄດ້ ເອົາໄປໂລດ ມີເອົາ 5 ບາດ ເຮົາໄປແຕ່ງເອົາໃໝ່ ບໍ່ໄດ້. ໂອ້ຍ ອັນຈຸໄປເວົ້າ ໄດ້ 5 ບາດ ເຮົາໄປແຕ່ງເອົາໃໝ່ ໄປເວົ້າ ເອົາ ເວົ້າໄປຈັກວ່າຜູ້ສາວໄດ້ຄຳ 5 ບາດ ບໍ່ໄດ້ ເອົາຊຳນາແມ່ວ່າ ເອົາແນວນັ້ນເນາະ ຍິນບໍ່? ເດີພໍ່ໃຫຍ່ເດີ ຍິນມຶງວ່າ ເອົາແລ້ວ ຄັນເຈົ້າເກັ່ງເອົາໄດ້ນະ ກູຢາກໃຫ້ມຶງເວົ້າແນວນີ້ເນາະ ຫຼານເອີຍ ກູຊິເຮັດໃຫ້ມຶງເບິ່ງວ່າມັນຊິໄດ້ບໍ່ຫຼືບໍ່. ຕ້ອງໄດ້ແຕ່ງເອົາກ່ອນແລ້ວຜູ້ໃດກໍເນາະ. ໂຢ ເວົ້າ ມັນຢາກໄດ້ລະໃຫຍ່ລະລ້າ ມີບໍ່ຂອງຟຣີໃນໂລກນີ້? ແລ້ວເຕັກຖາມໂຕໃຊ່ບໍ່ເມຍໂຕນີ້ ເອົາ ແມ່ນບໍ່? ຊິເອົານີ້ໃຫ້ໄດ້ນີ້ນະ ຜີບ້າບໍ່ໃຊ່ ເນາະ. ຄ່າໄຟ ຄ່າໄຟ 49 ພັນ. ມາເກັບຄ່າໄຟບໍ່ນີ້? ເອົາຫຼາຍແທ້. ຫຼາຍຕາຍຢູ່ 49 ພັນ ໃຫ້ຜູ້ສາວເບິດເດືອນ ບໍ່ໄດ້ລ້ານ. ອັນນີ້ແລ້ວ ອັນເຕັງໃຫ້ອັນຫົວ ອັນເຂົາເວົ້ານະ ມື້ນັ້ນແຫຼະ. ມື້ເພິ່ນເລາະເບິດເນາະ ຊຸມຊາວຊັ້ນນັ້ນ ຢູ່ບ້ານນອກ ໄປທອດອັນກອງຜ້າປ່າຢູ່ບ້ານທົ່ງຫັ້ນນະ ເດິກມາແລ້ວ ຢູ່ຜູ້ດຽວຢູ່ໃນຫັ້ນ ໃນເຮືອນໃນຊານກໍໄປເບິດບໍ່ນີ້? 11 ໂມງ ຜູ້ສາວໂທມາ ມື້ນັ້ນນະ ຄົນໃດບໍ່ມາໄປກໍເຮົາເມົາ ໂທມາຫຍັງເດິກດື່ນແລ້ວວະ? ທີ່ 25 ມື້ນີ້ໄປທອດ ເອົ້າ ມີຮັບລົດບໍ່ຫຼືບໍ່ມື້ແລງ ຂ້ອຍວ່າຊິໄປນອນນຳເຈົ້າ ເອົ້າ ເຈົ້າມັນມາເດິກແທ້ ເອົາ ຢ່າງນີ້ເຂົາເວົ້າວ່າ ເຈົ້າໄດ້ແປດເທື່ອຄືນ. ອໍ ໂຕ ພິລຶກອີ່ຫຼີເນາະພໍ່ໃຫຍ່ເນາະ. ມັນເດິກກວ່ານີ້ກໍຊິບໍ່ໄດ້ແລ້ວ ຕົວເອງກໍສອງສາມນີ້ຊິໄດ້ຢູ່ 11 ໂມງ ບ້ານທຳພະ ຂ້ອຍມາແຕ່ບຸນນັ້ນ ກອງຜ້າປ່າບ້ານທົ່ງວ່າ ເອົາແລ້ວ ເຈົ້າຖ້າຂ້ອຍຢູ່ຫັ້ນເດີ ຂ້ອຍຊິໄປດຽວນີ້ວ່າ ບໍ່ໄດ້ ຂ້ອຍຢູ່ຄຸ້ມມັນ ໄຊຍະເພັດ ເຊໂນພຸ້ນວ່າ. ເອົ້າ ຊື່ເຈົ້າແນວໃດ? ຢູ່ໄຊຍະເພັດ ຂ້ອຍກໍຊິໄປນຳເຈົ້າມື້ນີ້ນັ້ນ. ໂອ້ ຜົວຂ້ອຍຮ້າຍໄດ໋. ເອົ້າ ຮ້າຍກໍຮ້າຍແລ້ວ ເຈົ້າຢາກໃຫ້ໄປເຮັດເຈົ້າ. ຂ້ອຍຊິໄປເຮັດ ຂ້ອຍບໍ່ໄດ້ຂ້າຜົວເຈົ້າ ຜົວກໍນອນໃນ ຂ້ອຍຊິເອົາເຈົ້າອອກມານອນຢູ່ເກີຍຢູ່ນອກພີ້ ຂ້ອຍຊິເຮັດເຈົ້າເບິ່ງ ໄດ້ຢູ່ຈັກຫົກເທື່ອວ່າ. ໂອ້ ເຈົ້າເກັ່ງປານນັ້ນ ເອົາເກັ່ງບໍ່ເກັ່ງ ຈັ່ງວ່າຍັງຊິໄປຖາມແມ່ໄລຢູ່ທຳພະ ແມ່ນໃຜອີນາຍນີ້ ຮູ້ຈັກສ່ຽວແມ່ໄລ. ຂ້ອຍຊິໄປຖາມ ຊິນຳເພິ່ນ ນຳຍ່ອງຄໍເພິ່ນເບິ່ງຈັກບາດ ແມ່ນໄປຈັງກະດີ ໄຫຼລ້າພິລຶກອີ່ເນາະພໍ່ໃຫຍ່ເນາະ. ເພິ່ນຊິວ່າ ອັນເວົ້າຫຼິ້ນນຳເພິ່ນ ເນາະ ຈຳກັນກັບ ນີ້ໆ ເຫັນບໍ່ນີ້? ເບີໂທອັນນີ້ ເບີໂທໃຜພໍ່ໃຫຍ່ນະ? ເບີໂທອັນນີ້ນັ້ນ ອັນລາວວ່າລາວຢູ່ວຽງຈັນ. ໂອ້ ຈົດໃສ່ຄັກແນ່ເນາະ ຢູ່ ວຽງຈັນ ບາດນີ້ຂ້ອຍ ລະຕອກຕົ້ນໄມ້ຄັກແນ່ພໍ່ໃຫຍ່ເຮັດ. ແລະມາໂທມາ ມາເວົ້າກັບຂ້ອຍ ຕູ້ກ້ອນເອີຍ ເຈົ້ານະບໍ່ມີໃຜເອົາເຈົ້າດອກວ່າຊັ້ນ. ເອົາແມ່ນແລ້ວ ອັນລູກສາວເຈົ້າເບິດ ອັນໃນພະລາຊະອານາຈັກລາວນີ້ ເຈົ້າບອກວ່າຊິເອົາເດີຕູ້ກ້ອນນັ້ນ ແລ້ວກໍຊິບໍ່ເອົາດອກ ຄັນລູກເຈົ້າເບິດນັ້ນນະ. ມັນຕ້ອງມີຄົນເອົາ ຄັນຜູ້ອື່ນນັ້ນ ເຈົ້າຊິໄປອັດຫີມ້ຽນກໍບໍ່ຢູ່ເດີວ່າ ໂຕເຈົ້ານະຢູ່ໃນໃສນີ້ ຂ້ອຍຊິໄປສີຫີເຈົ້ານະ ເວົ້າແນວນີ້ໂລດແລ້ວນີ້ກໍດີ ເວົ້າຫຼາຍຄວາມແລ້ວ. ເຈົ້າຄົນບໍ່ຫຼືຄວາຍວະ ຄືເວົ້າງາມແທ້ອີນາຍນີ້ ມື້ນີ້ຈັກໂຕໃດສາຍໂທມານີ້ ຂ້ອຍບໍ່ຮັບ. ເພິ່ນນີ້ໃດ ໂທມາຄືຊິມີແນວຢາກເວົ້າ ຂ້ອຍກໍບໍ່ຮັບ. ແມ່ນພີ່ສັງອີນາຍອັນນີ້ ເຈົ້າຢູ່ໃສຕຳບິດນັ້ນ? ຂ້ອຍຢູ່ວຽງຈັນ ຂ້ອຍຊິໄປຫາເຈົ້າ. ໂອ້ ເວົ້າທຳອິດນັ້ນ ຂ້ອຍຊິໄປຫາເຈົ້າ ເຈົ້າຊິມາຫຍັງ? ຂ້ອຍຊິໄປເອົາເຈົ້າເຮັດຜົວ. ຂ້ອຍຊິໄປຢູ່ນຳເຈົ້າ ເວົ້າໃດ. ນາຍລາວກໍຊິມັກສຸດເນາະ ເຂົາເວົ້າເນາະ. ບາດນີ້ເວົ້າໄປເວົ້າມາແລ້ວ ຂ້ອຍບໍ່ໄປດອກວ່າ ເຈົ້ານັ້ນຍັງຍິນຕູ້ໂຮມວ່າເຈົ້າຕີເມຍ ຕີໃຜ? ຕີເບິດ. ໂອ້ ແມ່ນແລ້ວ ອີນາຍໂຮມເປັນອັນນັ້ນ ຂ້ອຍຕີອີນາຍໂຮມ ເປັນຫຍັງອີນາຍໂຮມບໍ່ມາໄໝຂ້ອຍ? ລາວບໍ່ມີພໍ່ມີແມ່ບໍ່? ຂ້ອຍຕີ ຕີຄືຕີໝານີ້ບໍ່ ຕີອີນາຍໂຮມນັ້ນ ເຮົາກໍວ່າແນວນີ້ແຫຼະບາດນີ້. ຄັນວ່າຂ້ອຍຫຼັງຕີຫີສີນະ ມາໄໝຂ້ອຍຕິ ອ້າຍນ້ອງເຈົ້າກໍມີ ຄືອີຕາໂສມນະ ຄືອ້າຍອັນອີນາຍໂຮມ ເປັນຫຍັງບໍ່ມາໄໝຂ້ອຍ? ຊົ່ວແທ້ບໍ່ ອີນາຍໂຮມ ມັນບໍ່ແມ່ນຄວາຍບໍ່? ຂ້ອຍຕີກໍເຊີຍຢູ່ ປົບເມືອຈະລະລາ. ອ້າວ ຂ້ອຍນີ້ບ້ານຂ້ອຍນີ້ ໄປເອົານະແມ່ ມາເອົານະແມ່ ມີລູກມີຫຼານ ຢ່າໄປຕີໄປຂ້າຕີບີໂບຍກັບເຂົາ ຄັນເຂົາບໍ່ໄໝຫົວວ່າ ອີນາຍໂຮມນັ້ນມັນຄວາຍ ບໍ່ແມ່ນຄົນວ່າ ຂ້ອຍຕີມັນແລ່ນເມືອຊື່ໆ. ໂອ້ ມື້ນີ້ເພິ່ນໂທມາຈັກເທື່ອ ຂ້ອຍກໍບໍ່ຮັບ ຮັບໄປໄປສັງ ເບີອັນ 12 ນັ້ນ. ໂອ້ຍ ຂີ້ດຽດໜັງໜາເດ້ວ່າ. ຂ້ອຍຂຽນມ້ຽນນີ້ ມີຜູ້ໃດຜູ້ໜຶ່ງມາ ຂ້ອຍຊິເອົາເບີຕ່າງຫາກ ອັນໂທລະສັບຊິໂທໄປ ຊິເອົາມັນຄັກໆ ໃຫ້ເຂົາຖາມວ່າ ເຈົ້າຢູ່ໃສດຽວນີ້ ຂ້ອຍຢາກໄດ້ເຈົ້າຈັ່ງຊີ້ ເພິ່ນບອກໂລດດອກ. ຊິໄປຫາເພິ່ນເບິ່ງບາດນີ້ ເພິ່ນພີ່ສັງ ເພິ່ນຊິບິນຢູ່ຄືແຫຼວນີ້ບໍ່ ຊິເອົາຄໍເພິ່ນເບິ່ງ ໄອ້ນາຍນີ້. ຂ້ອຍຢາກໃຫ້ເພິ່ນບິນຢູ່ຄືແຫຼວນີ້. ເພິ່ນພີ່ສັງ ບັດຄືວ່າເວົ້າໃຫຍ່ແທ້. ບາ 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 ອີຕາກ້ອນນີ້ແມ່ນຄວາຍເດ້ເດີ ເດີ ຈະໄດ້ເງິນເຈົ້າ. ໂອ້ຍ ຢາກໄດ້ມັນກໍບໍ່ໄດ້ດອກ ເປັນແບບນີ້ນາຍ ເຈົ້າໂລດ. ໃຜເອົາເງິນຈຳນວນລ້ານຊາຍນະເອົານະ. ເຫັນບໍ່? ໄປສົ່ງກູແດ່ ເຫັນບໍ່? ຫຼານຊາຍ ອັນໃຜມາສົ່ງໃຫ້ອັນຜູ້ສາວມານອນນຳກູນະ? ເອົາ ຈັກໃຜແລ້ວ ກູຢາກຖາມເນາະ. ໃຜເອົາເງິນໃຫ້ຊະຫຼານຊາຍ ບໍ່ໃຫ້ເງິນທີ່ບ້ານຫຼານຊິໄປ ເນາະ. ບໍ່ໃຫ້ເງິນເຂົາ ເຂົາກໍບໍ່ໄປແລ້ວເນາະ. ໂອ້ຍ ໄປສົ່ງກູແດ່ ໄປສົ່ງກູແດ່ ມາແລກເງິນໄປເນາະ. ເງິນໃຫ້ກໍປ້ອມເລີຍ. ມາເອົາປ້າຍເຂົ້າເມືອ ໂອ້ ໃຜເມຍບໍ່ ຜູ້ສາວບໍ່? ຜູ້ສາວ. ເທົ່າໃດກໍເຮີ້ຍ ຮະ ເທົ່າໃດກໍວ່າ? ເອົາ ເວົ້າ 49,000 ໃຫຍ່ເປັນແສນບໍ່? ບໍ່ແລ ລືມ. 49,000 ເດເນາະ. ໂອ້ ແພງເຕີບເນາະ. ໂອ້ຍ ຄຸ້ມຄອງເຂົາກໍຍັງຊາວປາຍພັນເລີຍ. ເອີ ຄ່າເບິ່ງຂອງເຈົ້າຂອງເຕີເນາະ. ບໍ່ໄດ້ໃຊ້ກໍຍັງເບິດຊາວເລີຍເນາະ. 23,000 ແລ້ວ. ປາດໂທ້ ຄັນຫ້າສາມ 60 ກໍ 30 ປາຍ ຫ້າສາມ 80 ກໍ 30 ປາຍ 35 36 31 32. ຮັກພໍ່ໃຫຍ່ ບາງເທື່ອຢູ່ໄຟຢູ່ເທິງລາວໄຕ້ໄວ້ເລີຍເດ້ ເບິດມື້ເບິດເວັນເລີຍລາວໄຕ້. ເອົາມານອນນຳຄືນໜຶ່ງກັບມື້ໜຶ່ງ ໃຫ້ເງິນແສນໜຶ່ງ ຢາກເມືອແນວໃດກໍຢາກເມືອ. ເອົາແລ້ວ ອັນຊຸມນັ້ນກໍມາລົງຊິບກໍຈະມາດ່າ ດ່າເຂົາລົງຊິບເນາະ. ບໍ່ແມ່ນເຂົາມາລົງຊິບເຈົ້າ ເຈົ້າຢູ່ໃນນີ້ ມັນກໍເຂົ້າແລ້ວແມ່ນບໍ່ແຫຼະ? ດ່າຕາຍຫຍັງ ອັນຈົນບໍ່ໄດ້ຢູ່ໄດ້ນອນ ມັນເວົ້າ ຢູ່ຕາຍບໍ່ຄົນນະ. ເອົ້າ 10 ມື້ກໍຕາຍຊື່ໆຕິ. ຂ້ອຍຕາຍແລ້ວວ່າ ວັນນີ້ກະເດຍກະດໍ ເຮັດແນວໃດກະເດຍກະດໍ. ຂ້ອຍເຮັດແນວໃດດຽວນີ້ ມັນເຈັບບໍ່ ຫຼືວ່າມັນແນວໃດ? ໄປມັນເຕັງບອກວ່າ ພວກນັ້ນຢ່າຖ່າຍເດີ ຢ່າຖ່າຍເດີ ລົດນີ້ເດ້ ຜູ້ສາວມັນແລ່ນໄປເຕັງ ຢ່າຖ່າຍກັນນະ ເຕັງວ່າ. ເຫັນມັນເຂົ້າໄປຫ້ອງການເຂົາຫະ ບໍ່ ເຂົາວ່າ ລຸງຍອດ ເຂົາ ຮະ ເຈົ້າລະຢູ່ກຸ່ມດຽວກັບອັນອາຈານກອນ ບ້າ ໂຕເອງວ່າ ບ່າວຂ້ອຍໄດ້ລະ ໂຕເອງວ່າ. ເຂົາເຫັນໃນຄລິບເຂົາວ່າ ເຂົາລຽກໂຕເອງວ່າ ແຕ່ດົນແລ້ວ. ໂອ້ຍ ບັດນີ້ນະ ຂຶ້ນຂໍເງິນໂຕເອງໃຫ້ແສນໜຶ່ງມື້ນັ້ນ ໃຫ້ແສນໜຶ່ງໃຫ້ໝົດນີ້. ຫວ່າງເດືອນໃດກໍ ຮະ ຫວ່າງເດືອນໃດກໍໄປສົ່ງຜູ້ນັ້ນນະ ເດືອນໃດກໍຂ້ອຍໄປສົ່ງເງິນຜູ້ສາວເຈົ້າຜູ້ບ້ານ. ຈັກແລ້ວເຮີ້ຍ ລືມແລ້ວ. ເຂົາບໍ່ລືມແລ້ວ ໂດນເຕີບ. ຍາມຝົນໃດແມ່ນເດືອນ 9 ບໍ່? ມັນຕົວະ ມັນໄປໃຫ້ໄປສົ່ງບ້ານນີ້ ຮ້ານນີ້ ໄປຮອດບ້ານຮ້ານລົງໄດ້ໂຕເອງ ບໍ່ໄດ້ ລາວວ່າມາຮອດບ້ານ ເອົ້າ 49 ໃຊ່ບໍ່? ເອີ ເອົ້າ ແບບໄປຮອດບ້ານໂພນມ່ວງ ຮອດບ້ານໂພນມ່ວງ ຢາກລົງລະລົງ ບໍ່ຢາກລົງກໍຕາຍ ຢ່າຍ່າງເມືອເດີ ໂຕບ້ານ. ໄກເດ້ເນາະ. ວັນນີ້ເອົາເພິ່ນມາຢູ່ນີ້ນັ້ນ ມື້ໜຶ່ງກັບຄືນໜຶ່ງ. ເອີ ເອົາແລ້ວ ບາດນີ້ລົດມາ ຢາກໃຫ້ໄປສົ່ງ ບັດຊຸມມາລົງຊິບຢູ່ນີ້ ບັດ ກັບເງິນມາ 200,000 ໄປບັດນີ້ໃຫ້ຜູ້ສາວແສນໜຶ່ງ ມາໃຫ້ຕົວເອງແສນໜຶ່ງ ບະ ເບົາເຮັດເສັ້ນ ຢາກເມືອແນວໃດກໍວ່າ ບໍ່ຈະມີແຕ່ຊິມາຢູ່ນຳເລີຍນີ້ ຢູ່ບໍ່ໄດ້ບາດນີ້. ໄດ້ແສນດຽວ. ເອີ ເອີ ໂອ້ຍ ນຳຄໍເພິ່ນ ກະມື້ກາງເວັນນະ ພໍດີໄດ້ 13 ເທື່ອ. ໂອ້ ເບິ່ງແມ່ ບັດນີ້ກາງຄືນອີກ ໄລ່ພໍດີ ແລ້ວເບິດທັງມວນນະ ພໍດີ 20 ຄັນເວົ້າວ່າຫຼານຊາຍເວົ້າວ່າ 21 ນະ ໄລ່ທັງກາງຄືນກາງເວັນ ພໍດີ 21 ເທື່ອ. ຢູ່ບໍ່ໄດ້ບັດນີ້ ຕາຍຄັກລາວ ລາຍຫູລາຍຕາເບິດເລີຍນີ້. ດຽວບາງຄົນເປັນຊ່ອງເປັນຊາມລາວ ອັນອີ ຂຶ້ນໄປ ຄລິບອັນສາວຜູ້ໄທນັ້ນ ເຈີອາຈານກ້ອນໜຶ່ງມັນວ່າ. ເອີ ສາວຜູ້ໄທຢູ່ໃສ? ອັນສາວຜູ້ໄທໃນຄລິບແລ້ວ ມັນລົງຄລິບອັນນັ້ນ ເປີດອັນຮ້ອງເພງອັນນີ້ ວ່າຈະເຈີອັນອາຈານກ້ອນມື້ນີ້ວ່າ. ຜູ້ໃດພໍ່ໃຫຍ່ນະ? ອັນນັ້ນແຫຼະ ເຕັງສືບຫາຢູ່ໃນນີ້ນະ. ເອີ ເອີ ເອົາໄປໃນຄລິບນີ້ ອັນໃນຄລິບແລ້ວຫາບໍ່ເຫັນ ບໍ່ຈັກບ່ອນມັນຢູ່ນະ. ຄືກັນກັບອີນາຍເວົ້າກັບເຕັງນີ້ແຫຼະ ເຕັງກໍສືບຫາຢູ່ໃນນີ້. ຢາກເຈີຕົວຈິງບໍ່ ຫຼືຢາກເຈີໃນຄລິບບໍ່ຊີ້. ເອີ ອັນຈະພໍ້ຫຼາຍເທື່ອນັ້ນແຫຼະ ເຫັນບໍ່ ອັນສາວພະຍັງບ້ານໂພນນີ້ເດ້ ເອົາ ອັນຜົວຢູ່ບ້ານກິມ ອັນບ້ານນັ້ນ ມາໂລດ ນ້ອງແຄນນະ ກໍດຽວປະກັນ. ມາເຮືອນ ເອີ ໄດ້ຊິມາ ກໍປະຍ້ອນໃຜ ກໍປະຍ້ອນສືບຫາເຮົາແລ້ວ. ເອົາຈັກເທື່ອເດ້ເນາະ. ບັດເຂົາລົງຄລິບ ເພິ່ນເຫັນເພິ່ນກອດຄໍກັນກັບເຮົາຢູ່. ເອີ ເມື່ອລະຮ້າຍກັນ ບັດນີ້ປະກັນນີ້ ຜົວກໍຄົນບ້ານໜອງແຄນນີ້. ໂອ້ ນີ້ເດ້ ສາວຫຍັງຢູ່ບ້ານໂພນນີ້ນະ ທາງແວ່ອອກໄປນັ້ນ. ແລ້ວເຈົ້າໄປມັນມາຖາມເຮົາ. ຂ້ອຍຈັ່ງວ່າ ໂອ້ ມັນຈະບໍ່ເຖິງ 10 ເຖິງ 5 ນີ້ຫຼໍ. ສອງສາມຕູ້ນີ້ດູເພິ່ນວ່າ ບໍ່ແລ້ວ. ບໍ່ແມ່ນວ່າເຮົາອັນນັ້ນດອກ ຂອງໝູ່ມາຫາເຮົາເນາະ. ເອີ ຍັງບໍ່ໄດ້ເຮັດຫຍັງ ອັນ ແຕ່ຊາວນາງ. ໂອ້ ຊາວນາງເຂົາ ບ່າວໜອມກັບອັນບ່າວພອນເອົາມານີ້. ເອີ ບໍ່ໄດ້ເຮັດຫຍັງ ຕົ້ມໄກ່ມາຄັກແນ່. ມີເຫັນນຳເດ້. ໂອ້ ໝູ່ກັບໃຜຊິຮູ້. ບໍ່ໄດ໋ ຂອງເຂົາກໍຢູ່ໃນນີ້ ບັກຕຸກແນ່ ບັກອັນນີ້ເດ້ ບ້ານຫ້ວຍເມົານີ້ ມາເຮັດນາເຮົານີ້ ກໍຢູ່ນຳກັນ ກິນຕົ້ມໄກ່ກໍກິນ ແນວໃດກໍຕາມເດີວ່າ. ຕຸກລົງແມ່ ຕຸກໄປແມ່ ໄປແມ່. ອັນໃດ? ຢ້ານເຈົ້າວ່າຮ້າຍເຂົານະ ເຂົາທຸກກໍໄດ້ ໄປແມ່ ໄປແມ່. ໂອ້ຍ ຄົບແລ້ວບັກທຸກ ມັນກໍກິນຕົ້ມໄກ່ນຳ. ເອີ ອັນນັ້ນກໍກິນຕົ້ມໄກ່ນຳຕິເນາະ. ໂອ້ ຂອງແຊບ ໃຜກໍກິນເລີຍເນາະ. ເອົ້າ ຕົ້ມໄກ່ມາ ມາແລ້ວກໍ ຕຳອິດກໍຢູ່ໃນເນາະ ລຸ່ມນີ້ແຫຼະ ມາແລ້ວ ລົງມານີ້ວ່າຊັ້ນ. ເຂົາກໍບໍ່ໄດ້ມາຈັກເທື່ອ ມາເທື່ອທີແລກໂລດແຫຼະ. ມາເມື່ອກີ້ນີ້ນັ້ນ ມາເອົາມື້ນັ້ນນັ້ນ ມາໄດ້ຈັກມື້? ໄດ້ມື້ໜຶ່ງກັບຄືນໜຶ່ງ. ຂ້ອຍໄດ້ຍິນເຂົາຈົ່ມເມືອພຸ້ນ ເຂົາເວົ້າວ່າ ບັດລູກສາວເຂົາມານຳ ເຈົ້າບໍ່ໄດ້ຢາກອັນນັ້ນເດ້ ເຈົ້າບໍ່ຢາກໄດ້ແມ່ເດ້ ເຈົ້າຢາກໄດ້ລູກສາວ ເຂົາເວົ້າ. ເອີ ອັນກີ້ນີ້ນະ ເອີ ແມ່ນດີແລ້ວ ຢາກໄດ້ລູກມັນນັ້ນ ບໍ່ຢາກໄດ້ ແມ່ເຂົາມາ ບັດລູກສາວມານຳ ບໍ່ຢາກໄດ້ລູກສາວ. ເອີ ເທົ່ານີ້ ມີຄວາມເນາະ ເບິ່ງໄດ້ກໍເວົ້າວ່າເປັນລູກ ຢາກສົ່ງແມ່ເມືອ ເພິ່ນບໍ່ຢາກເມືອ ເພິ່ນລູກກໍ ລູກເພິ່ນບໍ່ຢາກເມືອ ບັດນີ້ແມ່ກໍບໍ່ຢາກເມືອ ເອົາແລ້ວ ລົບໜ້າລົບຫຼັງ ພໍແລ້ວ ພໍຈົ່ມເມືອໄດ້ຍິນຢູ່ເຂົາເວົ້າ ລະບ່າວມຶງນະ ເອົາເຂົາມາ ລູກເຂົາມານຳ ຊິບໍ່ເອົາແມ່ ຢາກໄດ້ລູກພຸ້ນວ່າ ເຫັນລູກນ້ອຍໆ ຊິບາຍລູກພຸ້ນນີ້. ໂອ້ ລະບ່າວ ບໍ່ໄດ້ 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 ໄປຕົວມັນລົບ ອັນນີ້ແຫຼະ ເຂົາເວົ້າກັນເປັນ ຄັນເວົ້າວ່າເອົາອັນເອື້ອຍ ຊິເອົາເອື້ອຍບໍ່ ຊິເອົານ້ອງວ່າ ອັນຜູ້ບ່າວໄປຂໍເນາະ ຄັນວ່າເອື້ອຍມັນບໍ່ງາມ ບັດນີ້ນ້ອງຜູ້ງາມ. ເອົາແລ້ວ ພໍ່ອີຕື້ເດ້ ເອົາເມຍບ້ານໜອງໄຮເດ້ ພໍ່ອີຕື້ໃນບ້ານເຮົາເດ້ ເອົາໃຜວະ ເອົາຜູ້ໃຫຍ່ວະ ບັດນ້ອງມັນບັດໃຫຍ່ບັດຕຸ້ຍ ເພິ່ນບໍ່ເຫັນອັນນັ້ນ ເອົາຜູ້ໃຫຍ່ຫັ້ນແຫຼະ ວ່າຊັ້ນນະ. ເອີ ບັດຜູ້ໃຫຍ່ບັດຈ່ອຍ ເອົາຜູ້ໃຫຍ່ເອື້ອຍ ບັດເອົາມາແລ້ວ ໂອ້ຍ ເຂົາ ເອີ ພໍ່ອີຕື້ໃນບ້ານເຮົາຫັ້ນແຫຼະ ຜູ້ນີ້ໄດ້ 7 ມື້ ເຂົາມານຳແມ່ເຂົາ ເພິ່ນວ່າ ພໍແລ້ວ ບໍ່ຢາກເອົາແມ່ໄປ ໂອ້ຍ ພີ່ນ້ອງບໍ່ພໍ່ໃຫຍ່ນີ້? ພີ່ນ້ອງກັນບໍ່? ຫຼານ. ເອີ ຫຼານບໍ່? ອໍ ຕຸ ລູກອີຫຼອມ ແມ່ມັນອີຫຼອມ. ອີຫຼອມ ອີລວນ ອີໄລ